ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງ. ບຸກມານາເຈ້ຕວນພີ່ນ້ອງເອີຍ ເພິ່ນຂຶ້ນກິນເຂົ້າທ່ຽງ ພັກທ່ຽງເນາະ. ຕອນແລງລົງຫຼົກກ້າວ່າຊັ້ນ. ງົວເພິ່ນກໍຫາຜູກແຖວນີ້ແຫຼະພີ່ນ້ອງ. ເຂົ້າເຂົາເຈົ້ານະຂຽວງາມແລ້ວ. ດຳແຕ່ຄານີ້ບໍ? ທັງລຸ່ມນະມີນ້ຳເບິດບໍ່ນີ້? ປາຮອດພຸ້ນແລ້ວບໍ່ນີ້ເນາະ? ພຸ້ນນາເພິ່ນນະ ສຸດລົງລຸ່ມພຸ້ນ ລົດຢູ່ປຸ້ພີ່ນ້ອງພຸ້ນ ໄກໆພຸ້ນ. ແນມເຫັນເບິດຖຽງເພິ່ນກໍໄດ້. ລົມມາແຮງໆ ຊິບໍ່ປິວບໍ່ເນາະ? ນີ້ນະ ລູກສາວກໍມາ ແມ່ກໍມາ ປ້າດຳ ນ້ອງແຄດ ບັກໄກ່ນ້ອຍພີ່ນ້ອງ ມາດຳນາຊ່ອຍປ້າຕວນ. ອີຫຼ້າເອົາມາ ປະ ລົງລູກກ້າປະ. ປິ່ນໜ້າລົງທົ່ງ ປິ່ນຫຼັງອອກທາງພີ່ນ້ອງ. ໂອ້ ນ້ຳຫຼາຍເຕີບພີ່ນ້ອງ ໃນໜອງເຂົາເຈົ້າ. ຄຸມື້ນີ້ເຮັດນາບໍ່ມີໜອງ ບໍ່ມີຝາຍ ແລ້ວຍາກເນາະ ເພາະວ່າຝົນມັນບໍ່ຄ່ອຍ ຊິວ່າຈັ່ງໃດ ບໍ່ຕົກບໍ່ຖືກລະດູການ. ຍາມຝົນ ນາເຮົາມັນນາໂນນເດ້ ຝົນບໍ່ມີແລ້ວກະນ້ຳກະເບິດ. ເຮົາຕ້ອງມີຈັກຈູບນ້ຳ ແລ້ວກະມີໜອງໄວ້ ຂັງນ້ຳໄວ້ ເພື່ອຈູບນ້ຳມາດຳໄຮ່ດຳນານີ້ພີ່ນ້ອງ. ເຈ້ດຳກໍມາຮອດນານ້ອງສາວແຫຼະ. ເປັ່ງລົງຫາຍ ພັກຈາກນາຕົວເອງ. ບໍ່ໄດ້ພັກ ບໍ່ໄດ້ພັກ ນ້ຳເບິດ. ສະບາຍດີພີ່ນ້ອງ. ກໍພັກແລ້ວເນາະ ບໍ່ມີນ້ຳ ບໍ່ມີນ້ຳ ພັກຜ່ອນ. ບໍ່ໄດ້ພັກໄປເພີເລີຍ. ສະບາຍດີພີ່ນ້ອງ ພັກຈາກນາຕົວເອງບໍ່ມີນ້ຳ ແລ້ວກໍມານີ້ ນາເຈ້ຕວນພີ່ນ້ອງ ໝົດນ້ຳມື້ນີ້. ນາເຈ້ຕວນນະ ຄັນບໍ່ມາບໍ່ແລ້ວດອກ ເບິ່ງຄັກແລ້ວລະ. ໃສອີຫຼ້າເດ້? ເມືອແລ້ວບໍ່? ເອົ້າ ກໍເມືອເລີຍ. ມັນຊິເມືອຢູ່ນຳໃຜນະ? ມັນຍັງຊິໄປແວ່ຖ່າຍຄລິບກັບອີແຄດຢູ່ ເຈົ້າກໍເມືອແລ້ວ. ເພິ່ນມາກັບລູກສາວແຕ່ເຊົ້າພຸ້ນພີ່ນ້ອງ ມາລັດກັນກັບປ້າດຳ. ເຮົາລ້ຽງງົວຢູ່ເຮືອນ ພໍ່ໄກ່ນ້ອຍລ້ຽງງົວມື້ນີ້ ມີແຕ່ສັກຢາ. ເກີດມາແລ້ວໄປຮຽນເພດ ສີດແຕ່ຢາ. ມື້ນີ້ໝົດນ້ຳເດີພີ່ນ້ອງ ເຈ້ຕວນນະ ໝົດນ້ຳມື້ນີ້ ດຳໄດ້ສອງສາມເຊົ້າ ໝົດນ້ຳ. ລົງເບິ່ງນາພໍ່ແທນ ຈັກມີນ້ຳຫຼືບໍ່? ເພິ່ນເຮັດ ເປັ່ງນ້ຳໃຫ້ ເພິ່ນເຮັດສອງທົ່ງເນາະ ທົ່ງ ທົ່ງລະ 10 ໄຮ່. ທົ່ງຂອງອັນພໍ່ນ້ອງແທນ. ໄຮ່ 10 ອີກກະເທີຍດ່າເພິ່ນເຮີ້ຍ. ຮີແມ່ໃຜກໍ ຮີແມ່ມັນຄືບໍ່ຢາກດຳແທ້. ຕັງກໍບໍ່ມີເນາະ. ໂອ້ ແນ່ເນາະ ນ້ອງໆເນາະ ມົນໆເນາະ. ຄັນດຳມັນກໍປະມານຫ້າໝາກ. ເຂົາບໍ່ກັນເນາະ ມາດຳປີນະ. ກັນອີສີ່ ກ້າລາວງາມແລ້ວພີ່ນ້ອງ. ດຳໃຫ້ປ້າແດ່ລູກ ດຳໃຫ້ປ້າແດ່ລູກ ກະບໍ່ມີໃຜດຳ ໃຜກະກິນແຊວໆ. ບັກຄົນໂລກຄືຂຶ້ນເປັນໂປດຂຶ້ນນັ້ນນະເຮີ້ຍ. ເທນົມໂຊດາຕິເຈົ້າ. ຂ້ອຍບໍ່ທັນໄດ້ມາເຂົ້ານະ ມາຢູ່. ບໍ່ຢາກມາແລ້ວກໍຢ່າຊິຫຸງເຂົ້າ ບໍ່ຢາກຮອດເຂົ້ານະນີ້ ຂ້ອຍກິນເຂົ້າຊ່ຳຄ່ຳນະ ແຕ່ມັນເປັນແນວໃດ ມັນເມື່ອຍຫຍັງວະ ມັນຄ່ອຍໆ. ເໝືອນໃນມະໂຄກ ມະໂຄກມັນບໍ່ ຫາແກ່ກະດູກມາຊື່ໆ ແກ່ກະດູກເຮັດ. ບໍ່ແມ່ນແນວມະໂຄກພຽງໂຄມັນບໍ່ ກິນເຂົ້າຮອດບໍ່ 10 ໜ່ວຍ. ປາດຳກໍເບິດນ້ຳ ອີກຍັງປະມານສອງສາມເຊົ້າ ຄືຊິແລ້ວບໍ່? ແລ້ວບໍ່ສາມເຊົ້າ? ມັນດຳແຕ່ຕົວເອງມັນກໍຊິບໍ່ແລ້ວແຫຼະ ມັນສາມສີ່ເຊົ້າ ຍັງໃຫ້ຕິດເຂົ້າເບົາຮີບ ສາມສີ່ເຊົ້າພຸ້ນແຫຼະ ຄັນຕະກະ ບໍ່ ຍັງຊ່ວງນັ້ນຍັງເກັບຫາປະມານ 4 ອົງສາ ຮະ ສີ່ ໃຫ້ຕໍ່ເຊືອກຂຶ້ນມາຫາ ສາມສີ່ ໃຫ້ກົກ ຢ້ານອັນແມ່ນ້ອງດຳໄດ້ມາດຳຢູ່. ໂອ້ ເປັນແມ່ບັກດຳ ທີມງານນ້ອງຊິໂນໄດ້ມາອີກເທື່ອໜຶ່ງຢູ່ພີ່ນ້ອງເອີຍ. ອີກມື້ໜຶ່ງ ນຳງານຍັງຕຳບັກຫຼາຍໃຫ້ ມັນ ເຮົາຄືຊິເຊັນນີ້ແຫຼະມາບາດນີ້ ເຊັນເອົາຂາຍເຂົ້າຂຽວເນາະ ຂາຍເຂົ້າຂຽວພຸ້ນແຫຼະບາດນີ້. ຄຳວ່າເຂົ້າຂຽວນະຄືປີໜ້າພີ່ນ້ອງ ເອົາ ດຳນາໄວ້ ເວົ້າພື້ນເຂົ້າຂຽວເນາະ ຊ້າງນ້ອຍ ແມ່ເຖົ້າເອີຍ ຄວາມຊົ່ວຂອງເຮົານະ ເຂົາເຈົ້າວ່າຂ້າຊີ້ນນະໃສ່ເຂົ້າຂຽວ ເອົ້າ ບັດເຂົ້າເຮົາຂຽວໃນນາ ກໍຄືບໍ່ໄປກ່ຽວເອົາແມ່ເຖົ້າ. ເຂົ້າຂຽວຄືເຂົ້າປີໜ້າພີ່ນ້ອງ ເຂົາເຈົ້າບັດເຂົ້າແລ້ວ ເພິ່ນມາເອົາ ເຮົາລະວ່າເອົາ ບັດເຂົ້າຂຽວໃນນາ ເຂົາເຈົ້າຄືບໍ່ມາກ່ຽວເອົາ. ໂອ້ຍ ເຂົາເອີ້ນວ່າເຂົ້າຂຽວ ບໍ່ຂອງເວົ້າວ່າໃສ່ເຂົ້າຂຽວນະ ສົມມຸດເຮົາໄປຢືມເງິນຢືມຄັນກໍວ່າຊິໃສ່ເຂົ້າຂຽວແບບນີ້ ຄືເຂົ້າຂຶ້ນເລົ້າຫັ້ນ ຄືເຂົ້າຂຶ້ນເລົ້າ ແຕ່ວ່າເຂົ້າເຮົາດຳໄວ້ ເຂົ້າຂຽວເດີ. ປາດໂທ້ ບໍລິສັດອັນນັ້ນແລ້ວແຫຼະ ຈັກຂີ້ກະເດືອນ ບໍລິສັດ ຜູ້ບ້ານນາຫ້ອຍປັງພີ່ນ້ອງ ໂຮງງານຂີ້ກະເດືອນ ຂີ້ກະເດືອນນີ້ຕົວເຮົາອັນອຽນນ້ອຍ ເຂົ້າໄປເບິ່ງແລ້ວ ບໍ່ໄດ້ນ້ອຍໄດ໋ ໂຕເຂົາເຈົ້າປະນີ້ນະ. ອ້າວ ສອງຜູ້ ເຈົ້າ ແລ້ວຈັ່ງວ່າ ຜູ້ໃນດອງລ່າກັບຜູ້ນັ້ນ ເຂົາເຈົ້າຊື້ຢູ່ນຳອັນນັ້ນເດ້ ຜູ້ໃນດອງຜູ້ ດຳອີກມື້ອື່ນກໍເບິດ ກໍໄປເບິ່ງນາພຸ້ນ ນາແມ່ນ້ອງແທນ. ກວດໄຮ່ໜຶ່ງກໍໄປດຳເອົາ ພູດຂອງແມ່ນ້ອງແທນເດ້ພີ່ນ້ອງ. ໄຮ່ມັນເປັນໄຮ່ເນາະ ອັນນັ້ນມັນໄຮ່ຍາວ. ເອື້ອຍນ້ອງຄັນອັນນີ້ແຫຼະ ຄັນຜູ້ໜຶ່ງບໍ່ແລ້ວ ແລ້ວກໍບໍ່ແລ້ວ ຊ່ຳບໍ່ແລ້ວແຫຼະ ຕ້ອງໄດ້ມາຊ່ອຍກັນຄືເກົ່າ. ຄັນເຮົາບໍ່ແລ້ວກໍເຂົາເຈ້ຕວນ ເຂົາປ້າກໍໄດ້ມາຊ່ອຍຄືເກົ່າພີ່ນ້ອງ. ຄັນເຂົາບໍ່ແລ້ວເຮົາກໍໄດ້ມາຊ່ອຍ. ນັ້ນແຫຼະ ແຕ່ເຮົາດຳມັນແລ່ນຫັ້ນແລ່ນນີ້. ພີ່ນ້ອງເອີຍ ສ່ຳໄຄຢູ່ດອກ ໝ່ອງມີໝ່ອງລ້ຽງງົວ. ຊອຍມັນກໍເອົານຳປາເຂົາແດ່ ຊອຍ ຊອຍຄື ມັນແຫຼະວ່າຊະ ມີແລ້ວກໍບໍ່ໃຊ້ທີ່ເງິນ. ຊິຕວນລົງໄປເບິ່ງນ້ຳ ນາພໍ່ນ້ອງແທນມີຢູ່ວ່າຊັ້ນ ບືນມື້ຮືຊິລຸຍ ເຂົາເປັ່ງ ເຂົາໄລ່ເຂົາໃຫ້. ມັນບໍ່ພໍຊິໃຫ້ ພໍ່ກໍຊິໄປເອົາຈັກມາຈູບໃສ່ວ່າຊັ້ນ. ແມ່ນາງດຳເອີຍ ຄັນເບິ່ງຄລິບກໍຕຽມເດີ. ຈອງຮ້ານນະຫວາ? ໂອ້ຍ ລາວກໍແຮງ ລາວແຮງຍິ້ມເປີຍໆແລ້ວກັບສ່ຽວເຈົ້າ ສ່ຽວເວີຍນະ. ມາເຊົ້ານີ້ກໍໃນໃສອັນຕາກ້າເຂົານະ ສູ ຢູ່ໃນໃສເຮີຍ ນາເຂົານະບໍ? ຢູ່ບ້ານວ່າ ນາເຂົາຢູ່ບ້ານເພິ່ນເດີວ່າປ້າ. ສູຄືບໍ່ໄປລົກທາງມັນງ່າຍກວ່າກ່ອນ ບໍ່ມາລົກ ທາງໃດ? ມັນແດດ ຜູ້ເດໝ່ອງມັນຖີ່. 50 ມັດ ສາມໄຮ່. ເອົາປະມານເຈັດແປດຄົນນີ້ແຫຼ້ວ. ເຈັດຄົນເນາະ. ຊິບໍ່ໄດ້ບໍ່ ຜູ້ລະໄຮ່ໝົດມື້ ເຮົາດຳຜູ້ລະໄຮ່ໜຶ່ງແລ້ວບໍ່ເບິດມື້ ເຮົາດຳນີ້ນະ ກະວ່າເຮົາດຳເອງນີ້ກໍໄດ້. ໂອ້ຍ ຂ້ອຍນະເບິດມື້ຂ້ອຍໄດ້ສາມໄຮ່ ແນ່ ສອງຜົວເມຍຂ້ອຍນະ ຂ້ອຍໄດ້ສາມໄຮ່ຍາວໆເດ້ດຳ. ແນ່ ກໍໄລ່ຊະແນວນັ້ນແຫຼະ ເອົາມາຫຼາຍໆກໍ ເບິດມື້ນະຂ້ອຍໄດ້ ຄັນໄດ້ລົງຮອບແລງນະເສຍສ່ຳເກົ່າໂລດນະ. ເບິດມື້ນະຂ້ອຍໄດ້ສາມໄຮ່ ຂ້ອຍດຳສອງຜົວເມຍນະ. ແນ່ ນີ້ກໍເຈັດຄົນກໍຊິບໍ່ແລ້ວບໍ່? ຜູ້ເຈົ້າກໍຈັກຄົນສອງຄົນລະ ເຮັດກິນກໍແມ່ບັກແທັກເດ້ມາເຮັດກັບປ້າຫັ້ນແຫຼະ. ເຮັດກິນຊິໄດ້ຍໍລົງພຸ້ນເດ້ນີ້ເນາະ ເຮັດຢູ່ພີ້ເດ້ ເອົາລົງພຸ້ນເດ້ນີ້ ແນວກິນນະ. ຊິເອົາໃສ່ລົງໃຫ້ດຳ ເຮັດແລ້ວກໍໃສ່ໝໍ້ນະ ໃສ່ໝໍ້ແລ້ວໃສ່ລົດຈັກລົງບໍ່? ລາບເອົາເປັດກໍໄດ້ ຂຶ້ນໄປເອົາຖ້ວຍຢູ່ເຮືອນພຸ້ນແຫຼະ ກໍໄດ້ແຫຼະ ແນວກິນກໍໄດ້. ເປັດ ຄຸນພີ່ຄົນສວຍເພິ່ນຊື້ໃຫ້ ເຈ້ຕວນ ຂອບຄຸນຄຸນພີ່ຫຼາຍໆເດີ. ເປັດຕັ້ງວ່າສາມໂຕ ໂຕບັກໃຫຍ່ ໂຕລະ 300. ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ລວຍແລ້ວລວຍຂຶ້ນກວ່າເກົ່າ. ສິ່ງສຳຄັນຄືຄວາມຢ່າເຈັບຢ່າເປັນນີ້ແຫຼະ. ຄັນບໍ່ເຈັບບໍ່ເປັນກໍມີແຮງຫາເງິນ ກໍພໍດີແຫຼະເນາະ ໄດ້ກັບເຂົ້າແຫຼະ. ດີໃຈເລີຍ ຜູ້ທີ່ໄດ້ກັບເຂົ້າ. ຊິລົງແຂກຢູ່ມື້ອື່ນມື້ຮືນ. ເງິນກໍດຳນາໂລກາມາມື້ນະ ດຳນາໂລກາມາຊິມາຈ້າງຄົນ ຄັນບໍ່ຈ້າງກໍບໍ່ໄດ້ ເຈັບຕົວເຈັບຂາແຮງ ຢ່າໃຫ້ມັນແຫຼະ. ດຳນາໂລກາມາມື້ນະ ບໍ່ໄດ້ຊິຈ້າງຄົນເທື່ອວ່າ ຊິແລ້ວແລ້ວກໍແລ້ວ ບໍ່ມີໃຊ້ແລ້ວກໍບໍ່ໃຊ້ຫົວມັນ ຈຸໂປ່ງຢູ່. ເອີ ຄັນໄດ້ດຳແລ້ວມັນກໍໄຄແລ້ວ. ມັນຍັງແຕ່ໃນນີ້ເນາະພໍ່. ໂອ້ຍ ມື້ໜຶ່ງສອງມື້ ກູກໍແລ້ວດຳ. ລຸງໄປໃສລະ? ໄປນາບໍ່? ອ້າວ ຊິດຳນາແລງບໍ່ນີ້? ມັນເບິດລະ. ໂອ້ຍ ຮ້ອນດາ ມັນແດດເຜົາກູ ເສື້ອກ່ອນ. ມື້ອື່ນໄປດຳພຸ້ນບໍ່? ອໍ ໂລກະ. ເອີ ພວກແຂກມາໄທຊ່ອຍມັນເດີ. ອີຫຍັງກໍລູກອີຫຍັງ? ເດັກນ້ອຍຫຼາຍ. ອີງ ອີງ ອ່າງ ແລ້ວກໍອີງ. ເກັບພາບໄວ້ພຽງເທົ່ານີ້ພີ່ນ້ອງ. ຂອບຄຸນທຸກກຳລັງໃຈເດີ ທີ່ເຂົ້າມາເບິ່ງມາຊົມ ເປັນກຳລັງໃຈໃຫ້ເຈ້ຕວນ ເຈ້ດຳ ພີ່ນ້ອງ. ພໍ້ກັນຄລິບໜ້າ ສຳບາຍດີ.